ສຳລັບແພນເຄັກເນາະ ທີ່ວ່າເຮົາຢາກລວມຫຼາຍໆເພຈນັ້ນເຂົ້າໄປຕອບໃນຫ້ອງແຊັດດຽວກັນ ໃຫ້ຄລິກເຂົ້າຕົວລາຍໝວດນີ້ ແລ້ວກໍເລືອກເອົາເພຈທີ່ວ່າເຮົາຈະລວມເຂົ້າລາຍໝວດເນາະ ຫຼືຢາກແບ່ງໝວດໝູ່ແບບໃຫ້ແບ່ງແຕ່ລະເພຈວ່າຢາກເອົາສອງເພຈນີ້ລວມເຂົ້າໄປ ຫຼືແບ່ງເປັນໝວດນີ້ໃຫ້ອີກສອງເພຈເຂົ້າໄປເນາະ. ຈະເພີ່ມໜ້າຕ່າງນີ້ໃຫ້ຄລິກແມ່ບວກນີ້ເນາະ ຈະເປັນກຸ່ມ ແບ່ງເປັນກຸ່ມອອກ. ຕົວນີ້ເຮົາຈະເລືອກທັງໝົດເລີຍ ແລ້ວກໍມາຄລິກໃສ່ລາຍໝວດນີ້ເນາະ. ພາກສ່ວນເພຈຕ່າງໆນີ້ຈະດຶງເຂົ້າມາຢູ່ໃນໜ້າຕ່າງຂອງຫ້ອງແຊັດນີ້ ຫ້ອງດຽວກັນເບິດເນາະ. ຈະແບ່ງອອກເລີຍວ່າ ຕົວນີ້ມາຈາກຕິກຕັອກ ຕົວນີ້ມາຈາກວັອດແອັບ ຕົວນີ້ມາຈາກເຟສບຸກເນາະ ກໍບອກ ແລ້ວມັນຈະບອກວ່າຂໍ້ຄວາມນີ້ມາຈາກເພຈໃດເພຈໃດເນາະ ພາກສ່ວນນີ້. ແລ້ວກໍລູກຄ້າຄົນນີ້ໄດ້ຂຶ້ນບິນແລ້ວ ໄດ້ສັ່ງຫຍັງ ເຄື່ອງລາວຢູ່ໃນສະຖານະກຳລັງລໍບໍ່ ກໍຂຶ້ນມາເນາະແບບນີ້. ເຄີຍສັ່ງເຄື່ອງໄປແລ້ວຖືກຍົກເລີກ ອັນນີ້ກໍຂຶ້ນມາເນາະ ຫຼືວ່າຖືກຕີກັບ ອັນນີ້ປະຫວັດຈະຂຶ້ນມາເບິດເນາະ ສ່ວນນີ້. ແລະ ປຸ່ມຕ່າງໆທີ່ວ່າດ້ານຂ້າງນີ້ຈະເປັນປຸ່ມລັອກສະເພາະຂໍ້ຄວາມເນາະ ຈະມີຄວາມໝາຍໃນພາກສ່ວນຕ່າງໆຂອງມັນເລີຍ. ລັອກສະເພາະຄອມເມັນ ຂໍ້ຄວາມທີ່ວ່າໃຫ້ເບີໂທແລ້ວ ຢາກເບິ່ງຂໍ້ຄວາມທີ່ອ່ານບໍ່ຕອບ ຫຼືວ່າລໍການຕອບກັບມາກທີ່ສຸດ ກໍສາມາດກອງເບິ່ງຄືນໄດ້ເນາະ. ແຄ່ເຮົາຄລິກເຂົ້າຄຳວ່າກອງເບິ່ງຄອມເມັນເນາະ ຈະລັອກສະເພາະຄອມເມັນເລີຍ ຕົວນີ້ເນາະ. ຄືຄອມເມັນເນາະ ຈະເປັນປຸ່ມມົນໆນີ້ແມ່ນຈະເປັນຄອມເມັນເນາະ, ຂໍ້ຄວາມຈະເປັນຊ່ອງຈົດໝາຍແບບນີ້, ຂໍ້ຄວາມທີ່ໃຫ້ເບີໂທມາແລ້ວກໍຈະເປັນ ມີເບີໂທຕິດຢູ່ໃນສັນຍະລັກຂອງມັນເນາະ. ສົມມຸດເຮົາຈະເບິ່ງສະເພາະຂໍ້ຄວາມທີ່ວ່າກອງສະເພາະເບີໂທ ມີເບີໂທມາແລ້ວກໍຈະຂຶ້ນມາແບບນີ້. ບາດນີ້ປຸ່ມທາງດ້ານລຸ່ມນີ້ເນາະ ຈະເປັນປຸ່ມຮ່າງຂໍ້ຄວາມເນາະ, ຮ່າງຂໍ້ຄວາມທີ່ວ່າເຮົາໄດ້ແຕ່ງໄວ້ຢູ່ໃນເພຈນັ້ນ ທີ່ວ່າເຮົາໃຊ້ປະຈຳ ຫຼືວ່າຂໍ້ມູນສິນຄ້າເນາະ ຈະມີພາກສ່ວນຮ່າງຂໍ້ຄວາມຂຶ້ນມາ. ແລ້ວກະຮູບເນາະ ຕົວນີ້ຮູບຈະອັບໂຫຼດສະເພາະຮູບທີ່ເຮົາອັບໂຫຼດເຂົ້າເນາະ ຈະບໍ່ປົນກັບຂໍ້ມູນສ່ວນໂຕຂອງເຮົາ. ແລ້ວກະເວລາທີ່ວ່າຢາກສົ່ງໄຟລ໌ວິດີໂອໃຫ້ເຮົາມາເພີ່ມເຂົ້ານີ້ເນາະ ຈະມີວິດີໂອສະເພາະເພຈນັ້ນໆທີ່ເຮົາໄດ້ເພີ່ມເຂົ້າໄປ ນີ້ຊິ ຢາກອັດສຽງກໍຈະມີໄຟລ໌ປຸ່ມແບບອັດສຽງເຂົ້າໄປເນາະ ເປັນ voice ອອກໄປເນາະ. ແລ້ວບາດນີ້ປຸ່ມດ້ານເທິງນີ້ເນາະ ຈະມີປຸ່ມເດ້ງຂໍ້ຄວາມເນາະ, ປຸ່ມເດ້ງຂໍ້ຄວາມນີ້ຈະເປັນເດ້ງຂຶ້ນເປັນເຄື່ອງໝາຍວ່າຍັງບໍ່ໄດ້ອ່ານຂຶ້ນໄປເນາະ. ປຸ່ມລັອກສະເພາະຄອມເມັນກັບຂໍ້ຄວາມ ຕົວນີ້ລັອກສະເພາະຂໍ້ຄວາມນັ້ນໆເລີຍ. ສົມມຸດເຮົາຢາກລັອກເບິ່ງຂໍ້ຄວາມຂອງຜູ້ນີ້ຊິ ລາວເຄີຍຄອມເມັນຢູ່ໂພສໃດແດ່ເນາະ ມັນກໍຈະຂຶ້ນມາ. ປຸ່ມບລັອກລູກຄ້າເນາະ ຈະເປັນປຸ່ມນີ້ເນາະ ບລັອກໃຫ້ລູກຄ້ານັ້ນຫັ້ນ. ແລ້ວກໍພາກສ່ວນປຸ່ມທາງນີ້ເນາະ ຈະເປັນປຸ່ມກອງສະເພາະຂໍ້ຄວາມທີ່ມີການແທັກເນາະ ຄືຢາກແທັກເບິ່ງຂໍ້ຄວາມທີ່ວ່າຕ້ອງນຳລູກຄ້າຄືນ ກໍກົດຄລິກເຂົ້າກອງເນາະ ແລ້ວມັນຈະກອງສະເພາະຂໍ້ຄວາມທີ່ເຮົາໄດ້ແທັກພາກສ່ວນນີ້ໄປ. ນີ້ນະ ສົມມຸດແທັກແຄ່ນີ້ ມັນກໍຈະຂຶ້ນມານຳລູກຄ້າຄືນເນາະ. ໃນກໍລະນີຢາກເສີດຫາເບີໂທເນາະ ຫາຂໍ້ມູນລູກຄ້າ ເອົາເບີໂທມາວາງ ແລ້ວກໍກົດເອັນເຕີ ມັນຈະລັອກຂໍ້ຄວາມຂອງຜູ້ນັ້ນທີ່ວ່າໃຫ້ເບີໂທນີ້ມານະ ແບບນັ້ນເລີຍ. ບາດນີ້ໃນກໍລະນີທີ່ວ່າປິດການຂາຍໄດ້ແລ້ວເນາະ ຢາກຂຶ້ນບິນເນາະ ຢາກຂຶ້ນບິນໃຫ້ຄລິກເຂົ້າໄປສ້າງຄຳສັ່ງຊື້ນີ້ເນາະ ແລ້ວກໍເອົາຊື່ເບີໂທລູກຄ້າມາໃສ່ ທີ່ຢູ່ມາໃສ່ ໃນນີ້ແລ້ວເຮົາຈະອະທິບາຍລະອຽດໃຫ້ເນາະ ພາກສ່ວນຂຶ້ນບິນນີ້. ຂໍ້ມູນນີ້ ພວກນີ້ຈະເປັນປຸ່ມໂນ້ດ ໂນ້ດຂໍ້ຄວາມໄວ້ ເພື່ອໃຫ້ຜູ້ທີ່ວ່າເຂົ້າມາອ່ານຕໍ່ໄປຫັ້ນເນາະ ຈະເຫັນຂໍ້ຄວາມ ສົມມຸດວ່າ 1515 ເອັນເຕີໄປ. ສົມມຸດຢາກເສີດເບິ່ງ ບາດນີ້ຜູ້ທີ່ວ່າຢາກເສີດເບິ່ງວ່າຂໍ້ຄວາມນັ້ນໆ ກໍສາມາດເສີດເບິ່ງຄືນໄດ້ເນາະ. ຈະຂຶ້ນມາເລີຍ ສະເພາະຂໍ້ຄວາມທີ່ວ່າໄດ້ໂນ້ດໄວ້. ອັນນີ້ຈະເປັນພາກສ່ວນປຸ່ມຕ່າງໆໃນໜ້າຫ້ອງແຊັດເນາະ. ແລ້ວໂຕຄຳສັ່ງຊື້ນີ້ເນາະ ຄຳສັ່ງຊື້ນີ້ມັນຈະເປັນປຸ່ມທີ່ວ່າຕິກເຂົ້າໄປແລ້ວຈະເດ້ງເຂົ້າມາຢູ່ POS ເນາະ ເປັນລະບົບສະຕັອກເຄື່ອງຕົວນີ້. ແລະ ກະທູ້ເນາະ ກະທູ້ຈະເປັນພາກສ່ວນຕິດຕາມໂພສ ໂພສຂອງເຮົາທີ່ວ່າເຮົາໄດ້ໂພສລົງເນາະ. ຕົວນີ້ຢາກກອງເບິ່ງຂໍ້ຄວາມຕົວໃດທີ່ວ່າໄດ້ຊ່ອນຄວາມຄິດເຫັນ ພາກສ່ວນຕ່າງໆໃນຂໍ້ມູນດັ່ງນີ້ ເຮົາຢາກກອງເບິ່ງກໍໄດ້ ຫຼືຢາກປິດຄອມເມັນຂອງສະເພາະໂພສນັ້ນ ເຮົາກໍມາເພີ່ມການກະທຳນີ້ ສາມາດຊ່ອນຄວາມຄິດເຫັນໄດ້ເນາະ ລາເວັນນີ້ ພວກສ່ວນນີ້ ກໍບໍ່ຄ່ອຍໄດ້ໃຊ້ໂຕນີ້. ແລ້ວກໍຫ້ອງສະຖິຕິເນາະ ສະຖິຕິນີ້ຈະເປັນຕົວສະຫຼຸບຂໍ້ຄວາມທີ່ວ່າໄດ້ເຂົ້າມາຢູ່ໜ້າຕ່າງຂອງເພຈເຮົາເນາະ ແຕ່ໂຕນີ້ຈະເປັນພາບລວມ 30 ວັນເນາະ ຂໍ້ຄວາມທີ່ວ່າເຂົ້າມາໃນເພຈ ມີຈັກຂໍ້ຄວາມ ມີຈັກຄອມເມັນເນາະ ຈະເປັນສະຖິຕິລວມເລີຍ. ແລ້ວກໍຈະແຍກອອກເປັນໝວດໝູ່ແຕ່ລະຫົວຂໍ້ ຫົວຂໍ້ເນາະ. ນີ້ຈະເປັນຂໍ້ຄວາມທີ່ເຂົ້າມາໃນສະເພາະເພຈຂອງເຮົາ ມີຈັກເບີ ມີຈັກລູກຄ້າໃໝ່ ລູກຄ້າເກົ່າເນາະ ສາມາດກອງເບິ່ງສະຖິຕິຂໍ້ຄວາມໄດ້. ຫຼື ໂຕນີ້ຈະເປັນຂໍ້ຄວາມທີ່ວ່າຜູ້ເຂົ້າໃຊ້ເນາະ ຜູ້ທີ່ເຂົ້າໃຊ້ເພຈຫັ້ນ ຜູ້ໃດເຂົ້າໃຊ້ຫຼາຍ. ສະຖິຕິມີສ່ວນຮ່ວມ ຄືພາກສ່ວນທີ່ວ່າແອດມິນຂອງເຮົາຫັ້ນ ທຸກຄົນນີ້ເນາະ ໃຜຕອບໄດ້ຫຼາຍ ໃຜຕອບໄດ້ຈັກຂໍ້ຄວາມ ປິດການຂາຍໄປໄດ້ຈັກບິນ ຈັກບິນເນາະ ລູກຄ້າເກົ່າ ລູກຄ້າໃໝ່ ຫຼື ຈະເບິ່ງເປີເຊັນເນາະ ມັນຈະຕີເປັນເປີເຊັນມາວ່າ ໃນມື້ນີ້ທຽບກັບມື້ວານນີ້ ເປີເຊັນການຂຶ້ນບິນຫຼຸດລົງ ຫຼືວ່າເພີ່ມຂຶ້ນເນາະ. ສະຖິຕິແທັກ ທີ່ວ່າໃຜທີ່ວ່າໄດ້ແທັກຫັ້ນ ແທັກໄດ້ຫຼາຍກວ່າໝູ່. ໂຕພາກສ່ວນສູນຂໍ້ມູນໂທນີ້ຍັງກຳລັງພັດທະນາເນາະ ຍັງບໍ່ທັນໄດ້ນຳໃຊ້. ໂຄສະນາກະເປັນໂຕອ່ານແຄມເປນຕ່າງໆຂອງໂຄສະນາເລີຍເນາະ ໂຕນີ້ເຮົາບໍ່ໄດ້ໂຄສະນາ ມັນກໍເລີຍບໍ່ຂຶ້ນມາ. ປະເມີນຣີວິວ ຖືວ່າພາກສ່ວນທີ່ວ່າສະຖິຕິທີ່ເຂົ້າມາຣີວິວເພຈຂອງເຮົາ. ສົ່ງຂໍ້ມູນອອກ ໂຕນີ້ກໍຍັງບໍ່ທັນມີປະຫວັດເນາະ ສ່ວນນີ້ກໍບໍ່ຄ່ອຍໄດ້ໃຊ້ດອກ. ນີ້ໃນປຸ່ມຂອງການຕັ້ງຄ່າເນາະ ການຕັ້ງຄ່າ ເຮົາມາປິດແຈ້ງເຕືອນຢູ່ໜ້ານີ້ເນາະ ໂຕປິດແຈ້ງເຕືອນ ຢາກໃຫ້ຂໍ້ຄວາມມັນລຽງລຳດັບເປັນຂໍ້ຄວາມທີ່ຍັງໄມ່ໄດ້ອ່ານ ລຽງລົງໄປສຸດໂຕຂໍ້ຄວາມອ່ານແລ້ວເນາະ ໃຫ້ເປີດໂຕນີ້ໄວ້. ຖ້າວ່າເຮົາປິດໂຕນີ້ໄວ້ ຂໍ້ຄວາມມັນຈະສັບກັນ ມີທັງຂໍ້ຄວາມທີ່ວ່າອ່ານແລ້ວ ແລ້ວກໍຍັງບໍ່ໄດ້ອ່ານເນາະ. ສ່ວນຕ່າງໆໂຕນີ້ເນາະ ແລ້ວກະໂຕກອງແທັກນີ້ເນາະ ຂອງແຕ່ລະຄົນອາດຈະປິດໄວ້ຢູ່ເນາະ. ໂຕກອງແທັກນີ້ ເວລາທີ່ວ່າເຮົາບໍ່ປ່ຽນໂຕນີ້ໃຫ້ເປັນໂຕກອງແທັກເນາະ ມັນຈະບໍ່ຂຶ້ນມາຢູ່ໂຕຫ້ອງແຊັດນີ້ ຈະເປັນບໍ່ມີໂຕກອງເນາະ ມັນຈະເປັນສີ. ຖ້າວ່າເຮົາເປີດໂຕກອງແທັກນີ້ ມັນຈະຂຶ້ນມາເປັນໂຕກອງໃຫ້ເຮົາ ລຽງລຳດັບໄດ້. ສະແດງຜົນຄືໃຫ້ອັນເພຈໃດເພຈໃດໃສ່ສີໃດສີໃດຫັ້ນ. ລະບົບໝູນວຽນແຊັດເນາະ ຄືໂຕແບ່ງລູກຄ້າເນາະ ພາກສ່ວນນີ້ ເຮົາສາມາດແບ່ງລູກຄ້າໃຫ້ພາກສ່ວນແອດມິນຫັ້ນ. ພາກສ່ວນນີ້ເຮົາຈຶ່ງອະທິບາຍລົງເລິກຄືນເນາະ ວ່າຢາກໃຫ້ຜູ້ໃດເຂົ້າຕອບ ແບ່ງດາຕ້າໃຫ້ຂອງໃຜຂອງມັນຕອບເນາະ ໂຕນີ້ ໜ້າຕ່າງຂອງໂຕນີ້. ຊິງເນາະ ຊິງຄືຈະເປັນພາກສ່ວນທີ່ເຮົາສ້າງເພຈຕ່າງໆ ທີ່ວ່າໃຫ້ຊິງຂໍ້ມູນ ເວລາທີ່ວ່າມີເພຈໃດເພຈໜຶ່ງອັບເດດ ເຮົາຈະຊິງເຂົ້າໄປທຸກໆເພຈເລີຍເນາະ ຊິງແທັກ ຊິງປະຫວັດ ສົນທະນາບໍ່ ນັ້ນນີ້ບໍ່ ຈະລວມຢູ່ໃນນີ້. ຕັ້ງຄ່າສິດເນາະ ຕັ້ງຄ່າສິດຄືພາກສ່ວນທີ່ວ່າໃຫ້ສິດກັບແອດມິນຕ່າງໆເນາະ ທີ່ວ່າເຮົາຢາກໃຫ້ສິດເຮັດຫຍັງແດ່ ສາມາດດາວໂຫຼດຫຍັງໄດ້ແດ່ ໂຕນີ້. ພາກສ່ວນນີ້ຈະເປັນປຸ່ມທີ່ວ່າແພນເຄັກມີເນາະ.